ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີຕອນບ່າຍ 2 ພີ່ໆ FC. ຄລິບວິດີໂອນີ້ຖ່າຍມື້ນີ້ ແລ້ວກໍໜ້າຈະລົງມື້ນີ້ເລີຍເນາະ ເນື່ອງຈາກວ່າຊ່ວງນີ້ກໍບໍ່ຄ່ອຍໄດ້ລົງຄລິບປົກກະຕິ ມື້ເຊົ້ານີ້ກໍບໍ່ໄດ້ລົງ ເພາະວ່າຖ່າຍຄລິບບໍ່ທັນ. ນ້ອງລີເອງເຈັບແຂ້ວ ຄວາມຈິງເຈັບມາຕັ້ງແຕ່ມື້ຄືນນີ້ລະ ປວດຟັນເນາະພີ່ໆ FC ເນາະ ປວດຈົນຂຶ້ນຮອດຫົວເລີຍນະ ຕອນນີ້ກໍຍັງປວດຢູ່ ແຕ່ວ່າອົດເອົາໄດ້ນີ້ນະພີ່ໆ FC. ປວດຟັນໃນທີ່ນີ້ກໍຄືນ້ອງລີເອງປວດຟັນຜຸ ມີຟັນໜຶ່ງທີ່ຜຸຢູ່ນີ້ເນາະ ຫຼັງຈາກທີ່ຮອດມື້ທີ່ໝໍນັດ ແລ້ວກະຈຶ່ງຊິໄປອຸດ ໄປໃຫ້ໝໍກວດໃຫ້ ເຮັດໃຫ້ບາດດຽວເລີຍຊີ້ນະເນາະພີ່ໆ FC ເນາະ. ປວດຟັນທີ່ເປັນຟັນຜຸກັບປວດຟັນທີ່ດັດຟັນນີ້ມັນຕ່າງກັນພີ່ໆ FC. ຖ້າປວດຟັນທີ່ເປັນຟັນຜຸນີ້ນະ ມັນຊິປວດໄປເບິດເລີຍ ຕາມເສັ້ນຕາມເອັນນີ້ນະ ຕອນນີ້ກໍຄືປວດມາຮອດຫົວພີ້ພີ່ໆ FC. ຖ້າເປັນປວດຟັນທີ່ແບບເວລາໝໍດຶງຟັນທີ່ແບບຈັດຟັນຊີ້ນະ ມັນຊິປວດສະເພາະສັກປະມານ 2-3 ມື້ທີ່ໝໍດຶງຫັ້ນເນາະ ແລ້ວມັນກໍປວດສະເພາະຕອນທີ່ເຮົາກັດ ຖ້າເຮົາບໍ່ກັດມັນກໍເປັນຊື່ໆ ແຕ່ຖ້າປວດຟັນຜຸ ປວດຟັນທີ່ມັນເປັນແມງຫັ້ນນະ ມັນຊິປວດໄປຕາມເສັ້ນປະສາດ ຊຶ່ງແບບປວດໝົດເລີຍ ເຮັດໃຫ້ເຮົາອາລົມບໍ່ດີເລີຍຊີ້ນະເນາະພີ່ໆ FC ເນາະ. ມາເຂົ້າເລື່ອງຄລິບຂອງເຮົາກັນ ຄລິບວິດີໂອນີ້ກໍຊິຍາວແດ່ພີ່ໆ FC. ເປັນນ້ອງລີເອງຊິເອົາຄລິບເກົ່າມານຳສະເໜີອີກເທື່ອໜຶ່ງ ມາເວົ້າຄືນອີກເທື່ອໜຶ່ງ ເນື່ອງຈາກວ່າມື້ນີ້ນ້ອງລີເອງນອນຢູ່ ແລະໄດ້ໄປເລື່ອນອ່ານຄອມເມັນພີ່ໆ FC ເລື່ອນອ່ານຄອມເມັນຄລິບທີ່ນ້ອງລີກັບເອື້ອຍເນາະ ແມ່ວັນໃໝ່ ພາອ້າຍເຕົ້າອ້ວນ ພາວັນໃໝ່ຫັ້ນແຫຼະເນາະ ໄປຮັກສາທີ່ໂຮງພະຍາບານໄທ. ຮັກສາຢູ່ລາວນີ້ກໍຄືເພິ່ນປົວໄປຕາມອາການ ເພິ່ນບໍ່ໄດ້ມີການດູດເສມຫະອີ່ຫຍັງໃຫ້ນ້ອງ ແລະເຮົາກໍເລີຍຄ່ອນຂ້າງກັງວົນໃຈ ແລ້ວກໍເລີຍເອົານ້ອງຫັ້ນໄປກວດຢູ່ໄທເນາະ. ດຽວຊິມາເລົ່າລາຍລະອຽດອີກເທື່ອໜຶ່ງຢູ່ໃນທ້າຍຄລິບວິດີໂອເນາະພີ່ໆ FC ເນາະ. ຄລິບນີ້ມີຄົນເຂົ້າໃຈຜິດຫຼາຍແຮງວ່າເຮົາຫັ້ນໄປຮັກສາຢູ່ໂຮງພະຍາບານລັດຢູ່ໄທເນາະ ແລະຫຼາຍຄົນເນາະ ກໍບໍ່ໄດ້ຢາກໃຫ້ເຮົາໄປຮັກສາຢູ່ທີ່ໂຮງພະຍາບານລັດຖະບານເນາະພີ່ໆ FC ເນາະ. ແຕ່ກໍຕ້ອງຂໍຂອບຄຸນຫຼາຍໆຄົນທີ່ເຂົ້າໄປຊ່ວຍຕອບວ່າ ເຮົາບໍ່ໄດ້ໄປຮັກສາຢູ່ທີ່ໂຮງພະຍາບານລັດຖະບານເດີ ເຮົາໄປຮັກສາຢູ່ທີ່ເອກະຊົນຊີ້ນະເນາະພີ່ໆ FC ເນາະ. ລະໄປ ຄລິບວິດີໂອນີ້ກໍເປັນຄລິບທີ່ເລົ່າປະສົບການເນາະ ເອື້ອຍຫັ້ນປະທັບໃຈແຮງພີ່ໆ FC ຈົນແບບນ້ຳຕາໄຫຼເລີຍນະເນາະ. ດຽວເຮົາໄປເບິ່ງຄລິບວິດີໂອນີ້ກັນ ແລ້ວນ້ອງລີເອງຄ່ອຍຊິມາເລົ່າລາຍລະອຽດໃຫ້ຟັງອີກເທື່ອໜຶ່ງຢູ່ໃນທ້າຍຄລິບວິດີໂອເດີ. ເບິ່ງອາການຈາກຢູທູບວ່າ RSV ມັນເປັນແນວນີ້ ເພາະວ່າເພິ່ນວ່າໃຫ້ເຝົ້າລະວັງເດ້ ມັນຕິດຕໍ່ທາງແບບທາງເດີນຫາຍໃຈ ທາງຜູ້ໃຫຍ່ ທາງເດັກນ້ອຍຫັ້ນນະ. ໂອ້ ເປັນຕາອີ່ຕົນຂະໜາດ ຍ້ອນວ່າເບິ່ງຄລິບແລ້ວເປັນຕາອີ່ຕົນ. ສັ່ງໃຫ້ເພິ່ນນັ້ນກວດແຍ່ດັງ. ອັນນີ້ກໍຄືເຮົາຕວດຢູ່ລາວກ່ອນແລ້ວທຸກຄົນ. ເພິ່ນຊິກວດອັນໂຄວິດ ແລ້ວກະກວດອັນໄຂ້ຫວັດໃຫຍ່ ແລ້ວກະກວດ RSV ແລ້ວກໍເລີຍວ່າເປັນ RSV. ກິນຢາກະໄຂ້ ອັນນ້ຳມູກກໍບໍ່ໄຫຼ ແຕ່ວ່າບໍ່ສະບາຍໃຈ ກໍເລີຍວ່າອັນຫອບມາ. ແມ່ນ. ສຸດທ້າຍກໍໄດ້ແອດມິດ. ແມ່ນ ອັນນີ້ກໍຄືອັນຢູ່ ຖ້າຖາມວ່າຢູ່ລາວມີບໍ່ ກໍມີຄືກັນເດ້ທຸກຄົນ ແຕ່ວ່າມັນຂຶ້ນກັບຄວາມພໍໃຈຂອງແຕ່ລະຄົນເນາະ. ອັນນີ້ເອື້ອຍຫັ້ນເພິ່ນໄດ້ມາພີ້ແລ້ວເພິ່ນສະບາຍໃຈຊີ້ນະທຸກຄົນ ເຮົາກໍເລີຍເລືອກມາພີ້ເນາະ. ແລ້ວມາກໍປາກົດວ່າເຮົາກໍອັນ ບໍ່ໄດ້ກຽມຫຍັງມາເລີຍ. ເຮົາກໍບໍ່ໄດ້ກຽມຫຍັງ ເພາະວ່າເຮົາຄິດວ່ານ້ອງຫັ້ນອັນດີແລ້ວ ແລ້ວເຮົາມາຕວດຄືນຊື່ໆທຸກຄົນ. ແຕ່ພໍມາໃຫ້ທາງໂຮງພະຍາບານເພິ່ນຕວດແລ້ວຫັ້ນນະ ນ້ອງຫັ້ນກໍຄືຫາຍໃຈແຮງ ແລ້ວກະຍັງອາການໜັກຫັ້ນແຫຼະທຸກຄົນ. ຈະວ່າຊັ້ນໄປເນາະ ເພິ່ນກໍມາດູດເສມຫະນ້ອງອອກ ສ່ຳກຳປັ້ນນີ້ ເພິ່ນວ່ານະທຸກຄົນ ເພິ່ນເອົາໄວ້ໃຫ້ເຮົາເບິ່ງຫັ້ນນະເນາະ. ແລ້ວເພິ່ນກະໃສ່ ແລ້ວນ້ອງຫາຍໃຈແຮງ ເພິ່ນກະໄດ້ໃສ່ສະໂລມ ບ້ານເຮົາເອີ້ນສະໂລມເດ້ທຸກຄົນ ໃສ່ນ້ຳເກືອ ແລ້ວກະ ອອກຊີເຈນ ອອກຊີເຈນ ເພາະວ່ານ້ອງຫາຍໃຈແຮງ ຫາຍໃຈໄວໂພດເນາະ ເພິ່ນກໍເລີຍໃສ່ໃຫ້. ກໍບໍ່ໄດ້ເຖິງຂັ້ນວ່າຮຸນແຮງ ເພາະວ່າເຮົາກໍຢູ່ຫ້ອງທຳມະດາ ຖ້າຫາກຮຸນແຮງກວ່ານີ້ ເພິ່ນຊິມີຫ້ອງແຍກຕ່າງຫາກວ່າຊັ້ນເນາະ. ICU. ຫ້ອງ ICU ລະອັນເຮົາມານີ້ກໍຄືຄົນເສື້ອຊຸດນອນຄົນລະຜືນທີ່ນຸ່ງຢູ່ກັບໂຕນີ້ທຸກຄົນ. ຄືນນີ້ກໍຄືຊິບໍ່ໄດ້ອັນອາບນ້ຳຢູ່ ແຕ່ວ່າບໍ່ໄດ້ປ່ຽນເຄື່ອງເນາະ. ລະຫ້ອງນອນທີ່ເຮົາເລືອກນອນນີ້ຊິເປັນອັນຫ້ອງຖືກສຸດເນາະ ເພາະວ່າເຮົາບໍ່ໄດ້ຕຽມເງິນມາຫຼາຍທຸກຄົນ ບອກຕົງໆ ເຮົາກະວ່າຊິມາຕວດຊື່ໆເນາະ ຕຽມເງິນມາຈຳນວນໜຶ່ງເນາະທຸກຄົນເນາະ. ອັນມາແລ້ວກໍປາກົດວ່າໂຮງໝໍເພິ່ນອັນບໍລິການດີແທ້ດີວ່າທຸກຄົນເນາະ. ຫ້ອງຄື 1500 ທຸກຄົນ. ອັນໂຮງໝໍນີ້ກໍຄືຄົນລາວເຮົາມາ ແລ້ວກໍບອກຕໍ່ໆກັນ. ອັນນີ້ລະແມ່ນຄອບຄົວນ້ອງລີຫັ້ນຕິດໂຮງໝໍນີ້ແບບເຊື່ອໃຈ ແລ້ວກໍໝັ້ນໃຈມາຕັ້ງແຕ່ຕອນເກີດແມນຢູເນາະ ແລ້ວກໍມາສູ່ລຸ້ນຫຼານນີ້ເນາະທຸກຄົນເນາະ. ແລ້ວນ້ອງລີໃນອະນາຄົດກະຖ້າມີເງິນກໍຊິມານີ້ແຫຼະທຸກຄົນເນາະ. ນີ້ແຫຼະ ຖ້າມີເງິນກະ ບໍ່ມີເງິນກະຕ້ອງໃຫ້ມີຫັ້ນແຫຼະທຸກຄົນ ເພາະວ່າມັນຈຳເປັນເດ້ອັນນີ້ນະ. ເຮົາບໍ່ມີຜູ້ໃດຢາກມາດອກໂຮງໝໍນະ ແຕ່ວ່າມັນຈຳເປັນ ແລ້ວກະເຄື່ອງມືອີ່ຫຍັງເພິ່ນກໍທັນສະໄໝຊີ້ນະເນາະ. ບາດນີ້ເຮົາຊິມາຣີວິວຫ້ອງຄື 1500 ບາດເດີທຸກຄົນເດີ. ກໍຊິມາແຕ່ນີ້ ເພາະວ່າບໍ່ຮູ້ໄປໂຮງໝໍອື່ນ. ເຮົາບໍ່ຮູ້ໄປໂຮງໝໍອື່ນເດ້. ບໍ່ເຄີຍມາໂຕນີ້ ແລ້ວກໍມາໂຕນີ້ລອງເບິ່ງຫັ້ນນະ. ບໍ່ຮູ້ໄປໂຮງໝໍອື່ນ ບໍ່ຮູ້ວ່າຢູ່ໜອງຄາຍນີ້ມີໂຮງໝໍໃດແດ່ ກໍເລີຍວ່າມານີ້ຊະ. ອັນນີ້ຫ້ອງລາຄາຖືກສຸດເດ້ນີ້ທຸກຄົນ. ມັນຊິມີຫ້ອງປານກາງ ຫ້ອງທຳມະດາ ຫ້ອງທຳມະດາ 3000 ຫ້ອງ 1500 2000 3000. ອັນນັ້ນມັນຊິມີແບບອັນຕຽງພື້ນລາບເລີຍ ເຫັນບໍ່? ອັນດາລາລຸກເປັນລະຊິແບບນອນມີອັນເສື່ອເປັນກາຕູນຫັ້ນເດ້. ບໍ່ໄດ້ເຫັນ. ປະມານນັ້ນແຫຼະ. ໂອ້ຍ ອັນນີ້ກໍຖືວ່າໂອເຄ ສ່ຳໂຮງແຮມເລີຍ. ໂອເຄກໍລ້ານປາຍເນາະ. ລາຄາລ້ານປາຍທຸກຄົນ. ນີ້ນ້ອງລີຊິໃຫ້ເບິ່ງຕັ້ງແຕ່ເຂົ້າມາເລີຍເດີ. ອັນນີ້ຈະເປັນປະຕູທາງເຂົ້າ ນີ້ເປັນຫ້ອງນ້ຳ. ນີ້ຫ້ອງນ້ຳກໍສະອາດທຸກຄົນ ຫ້ອງນ້ຳເພິ່ນກໍສະອາດສະອ້ານ. ແລ້ວກະເຂົ້າມາກະຊິມີໂຕະກັບຕັ່ງເນາະ ແລ້ວກະມີບ່ອນນອນ ມີຕຽງນອນສຳລັບເອື້ອຍວັນໃໝ່ ແລ້ວກະແມນຢູ. ນ້ອງລີໜ້າຈະນອນນີ້ຄືນນີ້ນະເນາະ. ແລ້ວກະຈະມີອັນທິດຊູໃຫ້ ມີຈອກກິນກາເຟ ມີກາເຟ ມີມາມ່າ ມີໂຈກ ມີມາມ່າ ມີນ້ຳ ມີທີວີ ແລ້ວກະມີນົມ ມີຂະໜົມທຸກຄົນ. ແລ້ວກະເພິ່ນກໍຍັງມີອັນເກີບໃຫ້ອີກ. ເອົາ ແມນຢູ ເອົາໄປໃຫ້ແມ່ລົດໃສ່ເບິ່ງດູ. ເພິ່ນມີເກີບໃຫ້. ເຮົາກີ້ບໍ່ຮູ້ໄດ້ວ່າຊິໄດ້ນອນຕິດຕາມຈັກຄືນ. ອັນນີ້ທາງເຮົາຍັງບໍ່ຮູ້ວ່າຊິໄດ້ນອນຈັກຄືນເດີທຸກຄົນເດີ. ເພິ່ນວ່າຕິດຕາມໃກ້ຊິດ ຢ້ານມັນລົງປອດເອງ. ອັນນ້ອງນີ້ແມ່ນ ອັນມັນໃກ້ຊິລົງປອດແລ້ວວ່າຊັ້ນ. ດີແຕ່ເຮົາ ປອດບວມຈາກ ປອດບວມຈາກການໄອເນາະ. ດີແຕ່ເຮົາມາໄວກ່ອນທຸກຄົນ. ຄັນລົງປອດນີ້ອັນຕະລາຍວ່າຊັ້ນເນາະ. ມີຜ້າຫົ່ມ ມີເຄື່ອງອຳນວຍຄວາມສະດວກໃຫ້ແກ່ຄົນທີ່ມານອນນີ້ແຫຼະເນາະທຸກຄົນເນາະ. ຄົນທີ່ມານອນ ຄົນທີ່ມາເຝົ້າ ມີເຕົານ້ຳຮ້ອນ ມີໄມໂຄຣເວບ ມີຕູ້ເຢັນ. ນີ້ຕູ້ເຢັນເພິ່ນຈະມີນ້ຳໃຫ້ສອງຂວດ ພໍດີເປັນສີ່ຂວດນ້ຳທີ່ເພິ່ນມີໃຫ້ນະທຸກຄົນ. ແລ້ວກະຫ້ອງກະສະອາດສະອ້ານປະມານນີ້ເລີຍ. ແລ້ວກະອັນເພິ່ນຊິມີໂທສັ່ງອາຫານທຸກຄົນ. ນີ້ເພິ່ນກະຊິມີໃຫ້ຢູ່ນີ້ເນາະ ຫຼືວ່າເຮົາຊິໃຫ້ເພິ່ນຈັດໃຫ້ກະມີຄືກັນທຸກຄົນ ແຕ່ວ່າຈຸເຮົາອັນເລືອກສັ່ງເອງເນາະທຸກຄົນເນາະ. ຖ້າຫາກໃຫ້ເພິ່ນຈັດໃຫ້ແມ່ນວັນລະ 700 ເນາະ. ເຮົາຂໍເລືອກເອົາ ແບບຢາກກິນອີ່ຫຍັງກະເລືອກເອງເອົາເນາະ ເພາະວ່າບໍ່ຮູ້ວ່າໃນເຊັດ 700 ນີ້ຊິມີອີ່ຫຍັງແດ່ເນາະທຸກຄົນເນາະ. ເພິ່ນວ່າຈັກໜ້ອຍຫັ້ນ ອັນທາງຮ້ານອາຫານເພິ່ນຊິໂທມາຖາມວ່າເຮົາຢາກເຂົ້າບໍ່ ຢາກຫຍັງບໍ່ເນາະ. ນີ້ປະມານນີ້ແຫຼະທຸກຄົນ ເພິ່ນທ່ຽວມາຕະຫຼອດ ທ່ຽວມາເບິ່ງນ້ອງວັນໃໝ່ນະ. ນີ້ ໂອ້ຍ ຊ່າງເດຊູເອີຍ ຍັງນ້ອຍຂະໜາດເລີຍເນາະ. ຄົນຈຸ້ຍໂອະໆເດີ FC ຄົນຈຸ້ຍໂອະໆແຮງຄັ້ງແລກ. ເປັນແຮງຄັ້ງແລກ ແຕ່ເດືອນເປັນໄດ້ສອງມື້ ແລ້ວກໍເຊົາ ມີແຕ່ເຈັບ. ນ້ອງວັນໃໝ່ນີ້ເປັນຄົນຄຳຮູ້ແຮງເດີທຸກຄົນ ເປັນຄົນຄຳຮູ້ ແລ້ວກະບໍ່ຄ່ອຍເຈັບຄ່ອຍເປັນຫັ້ນນະ. ອັນນີ້ເປັນຄັ້ງແລກ ເບິ່ງສາຍຕານ້ອງ ເດີທຸກຄົນເດີ. ຕອນເພິ່ນດູດເສມຫະຫັ້ນ ໂອ້ຍ ໄຫ້ແທ້ໄຫ້ວ່າ. ເບິ່ງອ້າຍແມ່ເພິ່ນອັນ ເຂົ້າໄປເຫັນລູກເພິ່ນໃສ່ອັນນີ້ຄັ້ງແລກ ຈົນວ່າຊິໄຫ້ ເຫັນບໍ່? ເປັນໃດຄືຊິໄຫ້? ຈົນ ນີ້ວ່າມາແລ້ວຊິໄຫ້ ໄຫ້ແລ້ວທຸກຄົນ. ອັນນັ້ນເດ້ ເປັນຄົນອ່ອນໄຫວເດ້. ເພິ່ນເຊັນສະທີບແຮງທຸກຄົນ. ໄຫ້ແລ້ວ. ຫ້າວນອນກໍຍັງໄຫ້ແລ້ວ ນັບພາສາ. ອໍ ຫ້າວນອນໄຫ້ ຫ້າວເປັນເລື່ອງປົກກະຕິ. ອັນນີ້ເພິ່ນອີ່ຕົນແຮງ. ມານີ້ແມ່ນອັນ ມີນ້ອງລີ້ ມີແມ່ວັນໃໝ່ ມີນ້ອງວັນໃໝ່ ແລ້ວກະແມ່ນຢູເນາະທຸກຄົນເນາະ. ພໍ່ນ້ອງຫັ້ນເພິ່ນຄາວຽກ ຕອນແລກເຮົາບໍ່ໄດ້ນັດກັນວ່າເຮົາຊິມານອນເດ້. ນ້ອງລີ້ກໍເລີຍພາມາ ແລ້ວບັດທີນີ້ທ່ານໝໍເພິ່ນວ່າຕ້ອງໄດ້ແອດມິດຕິດຕາມໃກ້ຊິດ ກໍເລີຍວ່າໄດ້ນອນຢ່າງເລັ່ງດ່ວນເລີຍເນາະທຸກຄົນເນາະ. ໂອ້ ອີ່ຕົນເດ້ ຈົນຄົນເດ້ເນາະ. ສ່ວນຫຼາຍຫັ້ນເດັກນ້ອຍມາ ເພິ່ນວ່າມີເປັນແຮງລະ ໄດ້ໄປນອນ ICU ລະ. ນີ້ຖືວ່າເຮົາຍັງທັນຢູ່ເນາະ. ເປັນແນວໃດເດ້ ພາລູກຕົວເອງມາຄັ້ງແລກ ແຕ່ເທື່ອແມ່ນພາແມ່ນຢູມາສັກວັກຊີນ ເຮົາບໍ່ໄດ້ມີປະສົບການແບບນີ້ເລີຍ. ອັນແຕ່ເທື່ອຫັ້ນມາ ບໍ່ໄດ້ມາແບບວ່າອັນເຈັບເປັນ ມາສັກ ມາສັກວັກຊີນ ມາເກີດ ເກີດຊື່ໆ ຄິດວ່າຊິໄດ້ມາໂຮງໝໍໄທເດ້. ບໍ່ຄິດວ່າຊິໄດ້ນອນ. ປົກກະຕິຫັ້ນສ່ວນຫຼາຍຢູ່ທາງລາວມັນມີແຕ່ກິນຢາຕາມອາການ ສ່ວນຫຼາຍບໍ່ມີຜູ້ໃດມາກວດແບບອັນນີ້ແບບລະອຽດເອງຫັ້ນນະ. ແມ່ນເນາະ ເຮົາໄປອັນໂຮງໝໍຢູ່ລາວຫັ້ນກໍບໍ່ໄດ້ວ່າໄປອັນໂຮງໝໍ ເຮົາໄປໂຮງໝໍກໍລາຄາແພງເຕີບເດ້ເນາະ. ແຕ່ວ່າເພິ່ນບໍ່ໄດ້ກວດແບບລະອຽດຍິບຍ່ອຍຄືຢູ່ໄທນະທຸກຄົນ. ນີ້ກໍຄືອີກສາເຫດໜຶ່ງທີ່ເຮົາມາເນາະ ຢູ່ໄທນີ້ມາປຶບເພິ່ນຊິກວດເສມຫະນ້ອງ ກວດອາການ ກວດ ໂອ້ ນູ່ນນັ້ນນີ້ ເບິ່ງມື້ກີ້ນະ ເພິ່ນອັນ ໂອ້ຍ ເບິ່ງ ຍັງນ້ອຍຂະໜາດເລີຍ ເບິ່ງເວລາ ວ່ານ້ອງນີ້ຫາຍໃຈໄວບໍ່ ຫາຍໃຈປົກກະຕິຊີ້ນະທຸກຄົນ. ໂອ້ ເພິ່ນເບິ່ງລະອຽດຂະໜາດເລີຍພຸ້ນນະ. ໂອ້ຍ ຈົບມືແປະໆວ່າ ໂອ້ຍ ຊ່າງເດ້. ເຖິງຊິເຈັບສ່ຳໃດກໍຍັງອາລົມດີຢູ່ເດ້ທຸກຄົນ ວັນໃໝ່ນີ້ນະ. ມັນຄາມືນີ້ຫວາ ມັນຕົກບໍ່ໄດ້ຫວາ ມັນຄານີ້. ມາເອົາເສັ້ນ ເອົາເສັ້ນ ມັນຄານີ້ຫວາ ຫຼຸດລະນີ້. ດຽວເອົາ ເປັນແນວໃດ ການບໍລິການເພິ່ນຄິດວ່າເປັນແນວໃດ? ດີ ດີຫວາ? ບໍລິການດີ ບໍລິການດີແທ້ດີຫວາທຸກຄົນ. ແລ້ວກະໄດ້ໝໍຫຼາຍ. ແມ່ນ ໄດ້ໝໍຫຼາຍຄົນ ເພິ່ນບໍ່ໄດ້ປະໃຫ້ຄົນໜຶ່ງຫຼືສອງຄົນມາບໍລິການເຮົາໄດ້ ຈົນວ່າເປັນຜຶ່ງເນາະ. ເປັນຜຶ່ງ ຫຼາຍໆຄົນ ອັນສົມມຸດເຮົາອຸ້ມນ້ອງຢູ່ຊີ້ນະ ແລ້ວເຮົາຕ້ອງໄດ້ເດີນ ຕ້ອງໄດ້ຍ່າງຊີ້ນະ ເພິ່ນກໍຊິເອົາລົດເຂັນມາໃຫ້ແມ່ນັ່ງຫັ້ນ ແລ້ວກະອຸ້ມນ້ອງ ແລ້ວເພິ່ນກໍຊິເຂັນເຮົາໄປ ຜູ້ໜຶ່ງເຂັນ ຜູ້ໜຶ່ງຈັບອັນນີ້ ຜູ້ໜຶ່ງຈັບອັນໜຶ່ງເນາະ. ຄັກຫຼາຍທຸກຄົນ. ເປັນຈັ່ງໃດກັນແດ່ ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບ ພີ່ໆ FC ຊຶ່ງໃນຄລິບວິດີໂອນັ້ນ ຄວາມຈິງເວົ້າບໍ່ລະອຽດປານໃດເນາະ ພີ່ໆ FC ເນາະ ກໍຄືຕ້ອງໄດ້ເບິ່ງວັນໃໝ່ແດ່ ເພາະວ່າຕອນທີ່ຖ່າຍຄລິບຫັ້ນ ໄອ້ເຕົ້າອ້ວນກະຄ່ອນຂ້າງໄຫ້ງໍແງແດ່ຊີ້ນະ ເພາະວ່ານ້ອງເຈັບເດເນາະ ກໍເລີຍວ່າບໍ່ໄດ້ອະທິບາຍລະອຽດປານໃດເນາະ ພີ່ໆ FC ເນາະ. ລວມຄ່າໃຊ້ຈ່າຍທັງໝົດ ນ້ອງຫຼຽງຈື່ວ່າເຄີຍເຮັດຄລິບໄປລະ ກະໝົດສັກປະມານ 30,000 40,000 ນີ້ບໍ່ເນາະ ພີ່ໆ FC. ນະຊ່ວງນັ້ນຫັ້ນກໍຄືເຣດເງິນຂຶ້ນສູງແຮງໄດ໋ ພີ່ໆ FC ແຕ່ວ່າດ້ວຍຄວາມຈຳເປັນເນາະ ເຮົາກໍເລີຍຕ້ອງໄດ້ໄປ. ທຳອິດກໍຄືວ່າຫັ້ນແຫຼະ ວາງແຜນຊິໄປກວດຊື່ໆ ແຕ່ໄປເຖິງແລ້ວໝໍເພິ່ນບອກວ່າ ນ້ອງຫັ້ນອາການຄ່ອນຂ້າງທີ່ແບບສຸດໜັກແລ້ວເນາະ ເພາະວ່າວັນໃໝ່ຫັ້ນນະ ເພິ່ນໄອແຮງແທ້ໃດ໋ ພີ່ໆ FC ໄອແບບ ທຸກຄົນເຄີຍເປັນໄອລະ ໄອລະເຈັບບ່ອນນີ້ບໍ່? ສຽງມັນຊິແບບຟັງແລ້ວເຮົາກໍຍັງເຈັບຊີ້ນະ ພີ່ໆ FC. ຊຶ່ງນ້ອງລີເອງເຄີຍເປັນໄດ໋ ໄອລະເຈັບເອິກນີ້ນະ ມັນແບບມັນເຈັບແຮງແລ້ວຊີ້ນະ. ຜູ້ໃຫຍ່ເຮົາຍັງໄຄເນາະ ໄອລະເຮົາກໍຮູ້ທີ່ແບບ ວິທີເອົາອອກມາຊີ້ນະ ແຕ່ເດັກນ້ອຍເຂົາເຈົ້າບໍ່ຮູ້ ກໍເລີຍວ່າໄປໄທຫັ້ນເພິ່ນກະດູດອອກໃຫ້ນ້ອງເນາະ ລະນ້ອງກະຈຶ່ງອາການດີຂຶ້ນ ພີ່ໆ FC. ບອກເລີຍວ່າເພິ່ນບໍລິການຄ່ອນຂ້າງດີເລີຍ. ສຳລັບຊື່ໂຮງພະຍາບານແມ່ນ້ອງລີເອງບໍ່ຂໍເອີ່ຍແລ້ວກັນເນາະ ພີ່ໆ FC ເນາະ ແຕ່ທຸກຢ່າງກໍຄືເພິ່ນບໍລິການດີແຮງເນາະ. ຖ້າສົມມຸດເຮົາບໍ່ມີລົດ ເຮົາຂ້າມດ່ານໄປຊີ້ນະ ເຮົາສາມາດໂທໃຫ້ເພິ່ນມາຮັບໄດ້. ເວລາເຮົາຮັກສາແລ້ວ ເຮົາຢາກໄປເຂດໃກ້ຄຽງ ຫຼືຢາກມາດ່ານ ເພິ່ນກໍມາສົ່ງເຮົາໄດ້ ພີ່ໆ FC ພຽງແຕ່ເຮົາບອກເພິ່ນເທົ່ານັ້ນເລີຍເນາະ. ຖ້າເຮົາບໍ່ບອກ ແຖວນັ້ນກໍຊິມີຕຸກໆຢູ່ ແຕ່ຖ້າຜູ້ໃດທີ່ແບບໄປບອກພະນັກງານຜູ້ໃດກໍໄດ້ວ່າ ມີລົດໄປສົ່ງຢູ່ດ່ານບໍ່ຊີ້ນະ ເພິ່ນກໍຊິໄປສົ່ງເລີຍ ພີ່ໆ FC ຄືແບບບໍລິການດີແຮງເນາະ. ຖ້າຖາມວ່າລາຄາແອບແຮງບໍ່ ສຳລັບມຸມມອງຂອງນ້ອງລີເອງກະຮູ້ສຶກວ່າແຮງ ແຕ່ມັນກະ ອີ່ຫຍັງມັນກະສົມລາຄາຫັ້ນນະ ພີ່ໆ FC. ຖ້າມັນແພງມັນກະ ທຸກຢ່າງມັນກະດີ ມັນກະບໍລິການດີໄປຕາມລາຄາຊີ້ນະເນາະ ກະຮູ້ສຶກຄຸ້ມຄ່າຫຼາຍເນາະ ພີ່ໆ FC ເນາະ. ເອື້ອຍຫັ້ນຈົນໄຫ້ເລີຍ ໜຶ່ງມາຫັ້ນໄຫ້ອີ່ຕົນໄອ້ເຕົ້າອ້ວນ ລະສອງມາຫັ້ນເຮົາກະລົມກັນໄດ້ ຫຼັງຈາກທີ່ປິດຄລິບໄປ ເຮົາກະພາກັນລົມກັນ ໂອ້ ເພິ່ນບໍລິການດີເນາະຊີ້ນະ ເອື້ອຍຫັ້ນໄຫ້ເລີຍ ພີ່ໆ FC ໄຫ້ແທ້ໆນີ້ເລີຍເດ້ເນາະ. ເອື້ອຍຫັ້ນເປັນຄົນທີ່ຄ່ອນຂ້າງອ່ອນໄຫວງ່າຍ ອ່ອນໄຫວງ່າຍແຮງເນາະ ດີທີ່ນ້ອງລີເອງໄປນຳ ເພາະວ່າເອື້ອຍຫັ້ນ ເວລາທີ່ທ່ານໝໍເພິ່ນເອົາໄອ້ເຕົ້າອ້ວນໄປດູດເສມຫະຫັ້ນນະ ພີ່ໆ FC ໄປດູດເສມຫະຫັ້ນນະ ເອື້ອຍຊິບໍ່ໄປເລີຍ ເພາະວ່າເວລາໝໍດູດເສມຫະໃຫ້ນ້ອງຫັ້ນ ນ້ອງຫັ້ນຊິໄຫ້ຂະໜາດເລີຍ ພີ່ໆ FC ໄຫ້ລະນ້ອງຫັ້ນຊິແບບຫຼຽວເບິ່ງເຮົາຫັ້ນນະ ພີ່ໆ FC ຫຼຽວເບິ່ງເຮົາ ລະກະໄຫ້ ນ້ອງຄືຊິຄິດວ່າເປັນຫຍັງຄືບໍ່ມາຊ່ວຍແດ່ຊີ້ນະເນາະ ເຈັບແຮງ ເປັນຫຍັງຄືບໍ່ມາຊ່ວຍແດ່ຊີ້ນະເນາະ ເບິ່ງຈາກສາຍຕາກະຄືແບບເປັນຕາໄຫ້ນຳແທ້ໆເນາະ ພີ່ໆ FC ເນາະ. ແຕ່ວ່ານ້ອງລີເອງຫັ້ນເປັນຄົນທີ່ຄ່ອນຂ້າງໃຈແຂງ ບໍ່ໄດ້ໄຫ້ນຳອີ່ຫຍັງງ່າຍໆເດ້ ແຕ່ວ່າເອື້ອຍຫັ້ນແບບຊິແບບອ່ອນໄຫວງ່າຍ ໄຫ້ງ່າຍຊີ້ນະ ກະເລີຍວ່າບໍ່ຄ່ອຍໄດ້ໄປ. ສ່ວນຫຼາຍຕອນທີ່ພານ້ອງໄປດູດເສມຫະຫັ້ນ ຊິເປັນນ້ອງລີເອງໄປເບິ່ງກັບທ່ານໝໍ ເພາະວ່າທ່ານໝໍຊິໃຫ້ເຮົາໄປເບິ່ງນຳ ໝໍກະແນະນຳວ່າຖ້າຫາກໃຈອ່ອນກະບໍ່ເບິ່ງກະໄດ້ຊີ້ນະ ພີ່ໆ FC ໃຊ້ເວລາໃນການດູດເສມຫະກະສັກປະມານ 15 ຫາ 20 ນາທີພຸ້ນບໍ ກະບໍ່ແນ່ໃຈ ແຕ່ວ່າ ນະເວລາທີ່ເຮົາຢູ່ຫ້ອງຫັ້ນນະ ເວລາເຮົາເຫັນຫຼານໄຫ້ ເຫັນເຕົ້າອ້ວນໄຫ້ ຮູ້ສຶກວ່າເວລາມັນຜ່ານໄປແບບຊ້າແຮງ ພີ່ໆ FC ເນາະ. ກະຊິປະມານນີ້ແຫຼະ ພີ່ໆ FC ຄລິບວິດີໂອນີ້ເນາະ ກະເອົາຄລິບເກົ່າມາເລົ່າຄືນໃໝ່ເນາະ ພີ່ໆ FC ຄລິບວິດີໂອນີ້ ໂຮງພະຍາບານທີ່ຄອບຄົວຂອງນ້ອງລີເອງໄປ ເປັນໂຮງພະຍາບານເອກະຊົນເດີເນາະ ກະຊິປະມານນີ້ແຫຼະເນາະ. ກະບໍ່ຮູ້ວ່າຄົນລາວເຮົາສາມາດໄປໂຮງພະຍາບານລັດໄດ້ບໍ່ ພີ່ໆ FC ເພາະວ່າຕາມທີ່ໄປເບິ່ງຄອມເມັນຫັ້ນ ຄອມເມັນຊິແຕກອອກເປັນຢູ່ສອງສ່ວນຫັ້ນນະ ກະເລີຍວ່າບໍ່ແນ່ໃຈວ່າໄປໄດ້ບໍ່ເນາະ. ຜູ້ໃດຮູ້ກະຊ່ວຍຄອມເມັນບອກນ້ອງລີແດ່ເດີ. ດຽວຄລິບວິດີໂອນີ້ຂໍຕົວລາໄປກ່ອນເດີ. ສະບາຍດີ ສະຫວັດດີເດີ.